ພະຄຳພີສຳລັບຫຼານນ້ອຍ ສະເໜີ ວັນຄືນພະຊົນເທື່ອທຳອິດ. ແມ່ຍິງຄົນໜຶ່ງຢືນຢູ່ເທິງເນີນພູທີ່ມີສຽງເນືອງນັນ, ສາຍຕາອັນເສົ້າໝອງຂອງນາງຫຼຽວເບິ່ງເຫດການອັນໂຫດຮ້າຍ. ລູກຊາຍຂອງນາງພວມຈະສິ້ນໃຈ. ແມ່ນັ້ນຄືນາງມາຣີ ແລະ ນາງຢືນໃກ້ກັບບ່ອນທີ່ພະເຢຊູຖືກຕອກຂຶງເທິງກາງແຂນ. ເຫດການແບບນີ້ເກີດຂຶ້ນໄດ້ແນວໃດ? ພະເຢຊູຊົງຈົບຊີວິດອັນສວຍງາມດ້ວຍວິທີທີ່ໂຫດຮ້າຍແບບນີ້ໄດ້ແນວໃດ? ພະເຈົ້າປ່ອຍໃຫ້ພະບຸດຂອງພະອົງຖືກຂຶງເທິງໄມ້ກາງແຂນ ແລະ ປ່ອຍໃຫ້ພະອົງຕາຍແນວນັ້ນໄດ້ແນວໃດ? ພະເຢຊູຊົງເຮັດຫຍັງຜິດພາດໄປບໍ? ຫຼື ພະເຈົ້າຊົງເຮັດຫຍັງຜິດພາດໄປບໍ? ບໍ່, ພະເຈົ້າບໍ່ໄດ້ເຮັດຫຍັງຜິດພາດ. ພະເຢຊູບໍ່ໄດ້ເຮັດຫຍັງຜິດພາດ. ພະເຢຊູຊົງຮູ້ມາຕະຫຼອດວ່າພະອົງຈະຖືກຄົນອະທຳຂ້າຕາຍ ຕັ້ງແຕ່ຕອນທີ່ພະເຢຊູຊົງເປັນແອນ້ອຍ. ຜູ້ເຖົ້າທີ່ມີຊື່ວ່າຊີໂມນ ກໍໄດ້ບອກນາງມາຣີແລ້ວເຖິງຄວາມໂສກເສົ້າທີ່ຢູ່ເບື້ອງໜ້າ. ສອງສາມມື້ກ່ອນພະເຢຊູຖືກຂຶງເທິງກາງແຂນ, ມີແມ່ຍິງຄົນໜຶ່ງໄດ້ມາຫາພະອົງ ແລະ ໃຊ້ນ້ຳມັນຫອມຫົດສົງພະບາດຂອງພະອົງ. ພວກສາວົກກ່າວຈົ່ມວ່າ ນາງກຳລັງສິ້ນເປືອງເງິນຖິ້ມລ້າໆ. ຝ່າຍພະເຢຊູຕອບວ່າ ນາງໄດ້ເຮັດການດີແລ້ວ. ນາງເຮັດອັນເຊັ່ນນັ້ນກໍເພື່ອເປັນການສົ່ງສະການເຮົາ. ຄຳເວົ້າຂອງພະເຢຊູນັ້ນແປກຫຼາຍ. ຫຼັງຈາກນັ້ນ, ຢູດາ, ໜຶ່ງໃນສາວົກ 12 ຄົນຂອງພະອົງ, ກໍໄດ້ຕົກລົງທີ່ຈະມອບພະເຢຊູໃຫ້ກັບຫົວໜ້າປະໂລຫິດດ້ວຍເງິນ 30 ຫຼຽນ. ເມື່ອມາຮອດເທດສະການປັດສະຄາຂອງຊາວຢິວ, ພະເຢຊູກໍໄດ້ຮ່ວມໂຕະອາຫານຮ່ວມກັບພວກສາວົກເປັນເທື່ອສຸດທ້າຍ. ພະອົງໄດ້ບອກພວກເຂົາເຖິງສິ່ງທີ່ພິເສດເລື່ອງຂອງພະເຈົ້າ ແລະ ພະສັນຍາຕໍ່ຜູ້ຮັກສາພະອົງ. ຫຼັງຈາກນັ້ນ, ພະເຢຊູກໍໄດ້ໃຫ້ພວກເຂົາຮັບເອົາເຂົ້າຈີ່ ແລະ ເຄື່ອງດື່ມຈາກຈອກດຽວກັນ. ການທີ່ເຮັດເຊັ່ນນັ້ນ ກໍເພື່ອໃຫ້ພວກເຂົາໄດ້ລະນຶກເຖິງພະກາຍ ແລະ ພະໂລຫິດຂອງພະອົງທີ່ຊົງປະທານເພື່ອໃຫ້ອະໄພຜິດບາບຂອງເຮົາ. ຫຼັງຈາກນັ້ນ, ພະເຢຊູກໍບອກແກ່ມິດສະຫາຍວ່າ ພະອົງຈະຖືກທໍລະຍົດ ແລະ ພວກສາວົກຈະພາກັນແຕກໜີໄປ. ຝ່າຍເປໂຕກໍເວົ້າຄ້ານທັນທີວ່າ, ຂ້ານ້ອຍຈະບໍ່ໜີໄປໃສ. ແຕ່ພະເຢຊູຊົງກ່າວຕອບວ່າ, ມື້ນີ້ກ່ອນໄກ່ຂັນ, ເຈົ້າຈະປະຕິເສດວ່າບໍ່ຮູ້ຈັກເຮົາເຖິງສາມເທື່ອ. ຕໍ່ມາໃນຄືນດຽວກັນນັ້ນ, ພະເຢຊູໄດ້ສະເດັດອອກໄປອະທິຖານທີ່ສວນເຄັດເຊມາເນ. ສາວົກຄົນທີສອງທີ່ໄປນຳພະອົງໄດ້ນອນຫຼັບໄປ. ຝ່າຍພະເຢຊູຊົງອ້ອນວອນວ່າ, ຂ້າແດ່ພະບິດາ, ຖ້າເປັນໄປໄດ້, ຂໍໃຫ້ຈອກນັ້ນເລື່ອນພົ້ນໄປຈາກລູກຊາ. ແຕ່ຂໍຢ່າໃຫ້ເປັນໄປຕາມຄວາມປະສົງຂອງຂ້ານ້ອຍ, ແຕ່ໃຫ້ເປັນໄປຕາມນ້ຳພະໄທຂອງພະອົງ. ທັນໃດນັ້ນກໍມີຝູງຊົນໝູ່ຫຼາຍເຂົ້າມາໃນສວນ, ເຊິ່ງນຳມາໂດຍຢູດາ. ພະເຢຊູບໍ່ໄດ້ຂັດຂືນໃດໆ, ແຕ່ເປໂຕໄດ້ຕັດຫູຂອງຊາຍຄົນໜຶ່ງຂາດ. ພະເຢຊູຈັບຫູຂອງຊາຍຄົນນັ້ນຂຶ້ນມາຢ່າງງຽບສະຫງົບ ແລະ ຊົງຮັກສາລາວໃຫ້ຫາຍດີ. ພະອົງຊົງຮູ້ວ່າການຖືກຈັບແມ່ນສ່ວນໜຶ່ງໃນແຜນການຂອງພະເຈົ້າ. ຝູງຊົນໄດ້ນຳພະເຢຊູໄປຍັງເຮືອນຂອງມະຫາປະໂລຫິດ. ໃນທີ່ນັ້ນ, ຜູ້ນຳຊາວຢິວໄດ້ຕັດສິນປະຫານພະອົງ. ໃກ້ໆນັ້ນກໍມີເປໂຕ ພວມທີ່ນັ່ງຂ້າງກອງໄຟກັບຄົນຮັບໃຊ້ ແລະ ເຝົ້າເບິ່ງຢູ່. ປະຊາຊົນຈ້ອງເບິ່ງໄປທີ່ເປໂຕ ແລະ ຖາມເຖິງສາມຄັ້ງວ່າ, ເຈົ້າກໍເຄີຍຢູ່ກັບເຢຊູມາກ່ອນ. ຝ່າຍເປໂຕກໍປະຕິເສດທຸກຄັ້ງ, ເໝືອນຢ່າງທີ່ພະເຢຊູໄດ້ກ່າວໄວ້, ເຖິງເປໂຕຈະເຄີຍສາບານໄວ້ແລ້ວກໍຕາມ. ຫຼັງຈາກທີ່ປະຕິເສດໄດ້ສາມເທື່ອແລ້ວ, ໄກ່ກໍຂັນທັນທີ, ເໝືອນກັບເປັນພະສຸລະສຽງຂອງພະເຈົ້າເຖິງເປໂຕ. ເມື່ອລະນຶກໄດ້ເຖິງຄຳເວົ້າຂອງພະເຢຊູ, ເປໂຕ ກໍຮ້ອງໄຫ້ອອກມາດ້ວຍຄວາມຂົມຂື່ນ. ຢູດາເອງກໍເສຍໃຈຫຼາຍ, ລາວບໍ່ຮູ້ວ່າພະເຢຊູບໍ່ໄດ້ເຮັດຜິດບາບ ຫຼື ເຮັດອັນໃດທີ່ຜິດກົດໝາຍເລີຍ. ຢູດານຳເງິນ 30 ຫຼຽນໄປສົ່ງຄືນ, ແຕ່ປະໂລຫິດບໍ່ຮັບເອົາ. ຝ່າຍຢູດາໄດ້ຖິ້ມເງິນນັ້ນລົງພື້ນແລ້ວແລ່ນອອກໄປ. ຕໍ່ມາກໍໄດ້ປາກົດວ່າລາວໄດ້ແຂວນຄໍຕົນເອງຕາຍ. ພວກປະໂລຫິດໄດ້ນຳພະເຢຊູໄປຫາປີລາດ, ຜູ້ປົກຄອງຊາວໂຣມັນ. ປີລາດກ່າວວ່າ, ເຮົາບໍ່ພົບຄວາມຜິດໃດໆໃນຊາຍຜູ້ນັ້ນ. ແຕ່ຝູງຊົນຍັງຮ້ອງສຽງວ່າ, ຈົ່ງຂຶງມັນ, ຈົ່ງຂຶງມັນຊະ! ໃນທີ່ສຸດ, ປີລາດກໍຍອມຕໍ່ຄຳຂໍຮ້ອງຂອງຝູງຊົນ ແລະ ໄດ້ສັ່ງປະຫານພະເຢຊູ ໂດຍການຕອກຂຶງທີ່ໄມ້ກາງແຂນ. ພວກທະຫານໄດ້ຕີພະເຢຊູ, ຖົ່ມນ້ຳລາຍໃສ່ພະອົງ ແລະ ຂ້ຽນພະອົງ. ພະເຢຊູຊົງຮູ້ມາຕະຫຼອດວ່າ ພະອົງຈະສິ້ນພະຊົນທີ່ໄມ້ກາງແຂນ. ພະອົງຊົງຮູ້ວ່າການສິ້ນພະຊົນຂອງພະອົງນັ້ນ ຈະນຳມາເຊິ່ງການຍົກໂທດບາບສຳລັບຜູ້ທີ່ໄວ້ວາງໃຈໃນພະອົງ. ມີໂຈນສອງຄົນຖືກຂຶງໄວ້ທາງຂ້າງພະອົງ. ຜູ້ໜຶ່ງເຊື່ອໃນພະເຢຊູ ແລະ ໄດ້ໄປແຜ່ນດິນສະຫວັນ, ສ່ວນອີກຜູ້ໜຶ່ງບໍ່ໄດ້ໄປ. ຫຼັງຈາກທີ່ທົນທຸກທໍລະມານຢູ່ຫຼາຍຊົ່ວໂມງ, ພະເຢຊູຊົງກ່າວວ່າ, ສຳເລັດແລ້ວ, ແລ້ວກໍຊົງສິ້ນພະຊົນ. ພາລະກິດຂອງພະອົງເປັນທີ່ສຳເລັດ. ມິດສະຫາຍໄດ້ປົງພະສົບຂອງພະອົງໄວ້ໃນອຸມົງສ່ວນບຸກຄົນ. ທະຫານໂຣມັນໄດ້ປະທັບຕາ ແລະ ເຝົ້າຍາມອຸມົງເປັນຢ່າງດີ, ເຊິ່ງບໍ່ສາມາດມີໃຜເຂົ້າໄປ ຫຼື ອອກມາໄດ້. ຖ້າຫາກວ່າອັນນີ້ເປັນການຈົບລົງຂອງເລື່ອງ, ກໍຄົງຈະເປັນເລື່ອງທີ່ເສົ້າທີ່ສຸດ. ແຕ່ພະເຈົ້າຊົງກະທຳບາງຢ່າງທີ່ພິເສດຫຼາຍ. ພະເຢຊູບໍ່ໄດ້ຕາຍເລີຍ. ຕອນຮຸ່ງເຊົ້າມື້ທຳອິດຂອງອາທິດນັ້ນ, ສາວົກບາງຄົນຂອງພະອົງເຫັນກ້ອນຫີນອັດປາກອຸມົງຖືກກິ້ງອອກແລ້ວ. ເມື່ອພວກເຂົາເຂົ້າໄປຂ້າງໃນ, ພະສົບຂອງພະອົງກໍບໍ່ຢູ່ທີ່ນັ້ນແລ້ວ. ແມ່ຍິງຄົນໜຶ່ງຢັ້ງຢືນຢູ່ທີ່ປາກອຸມົງ ແລະ ຮ້ອງໄຫ້. ພະເຢຊູຊົງປາກົດແກ່ນາງ, ນາງຮີບຮ້ອນກັບໄປບອກສາວົກຄົນອື່ນໆດ້ວຍຄວາມຊົມຊື່ນຍິນດີ. ພະເຢຊູຊົງພະຊົນຢູ່. ພະເຢຊູຊົງຄືນມາຈາກຄວາມຕາຍແລ້ວ. ຫຼັງຈາກນັ້ນບໍ່ດົນ, ພະເຢຊູກໍສະເດັດມາຫາພວກສາວົກ ແລະ ສະແດງໃຫ້ພວກເຂົາເຫັນພະຫັດຂອງພະອົງທີ່ຖືກຕະປູຕອກ. ແມ່ນແທ້ໆ, ພະເຢຊູຊົງເປັນຄືນມາອີກຄັ້ງ. ພະອົງອະໄພໂທດບາບໃຫ້ແກ່ເປໂຕທີ່ໄດ້ປະຕິເສດພະອົງ ແລະ ສັ່ງໃຫ້ພວກສາວົກໄປບອກທຸກຄົນກ່ຽວກັບເລື່ອງພະອົງ. ຫຼັງຈາກນັ້ນ, ພະອົງກໍສະເດັດຄືນສູ່ສະຫວັນບ່ອນທີ່ພະອົງຈາກມາ. ຈົບບໍລິບູນ. ເລື່ອງລາວໃນພະຄຳພີຕອນນີ້ບອກໃຫ້ພວກເຮົາກ່ຽວກັບພະເຈົ້າຜູ້ວິເສດ, ຜູ້ທີ່ສ້າງພວກເຮົາ ແລະ ຢາກໃຫ້ພວກຫຼານຮູ້ຈັກກັບພະເຈົ້າດ້ວຍ. ພະເຈົ້າຊົງຮູ້ວ່າພວກເຮົາໄດ້ເຮັດຊົ່ວຫຼາຍຢ່າງ, ເຊິ່ງພະອົງເອີ້ນວ່າຜິດບາບ. ບົດລົງໂທດຂອງຄວາມບາບຄືຄວາມຕາຍ, ແຕ່ພະເຈົ້າຊົງຮັກຫຼານຫຼາຍ ຈົນໄດ້ສົ່ງພະບຸດອົງດຽວຂອງພະອົງລົງມາ, ຄືພະເຢຊູ, ໃຫ້ມາຕາຍແທນທີ່ໄມ້ກາງແຂນ ແລະ ຮັບໂທດບາບແທນເຮົາ. ຫຼັງຈາກນັ້ນ, ພະອົງກໍເປັນຄືນມາຈາກຕາຍ ແລະ ສະເດັດກັບຄືນສູ່ເຮືອນຂອງພະອົງຄືຟ້າສະຫວັນ. ຖ້າຫຼານເຊື່ອໃນພະເຢຊູ ແລະ ຂໍການອະໄພໂທດບາບຈາກພະອົງ, ພະອົງຈະຊົງຍົກໂທດໃຫ້ແນ່ນອນ. ພະອົງຈະສະເດັດມາປະທັບໃນຊີວິດຂອງຫຼານທັນທີ ແລະ ຫຼານຈະໄດ້ຢູ່ນຳພະອົງຕະຫຼອດໄປເປັນນິດ. ຖ້າຫຼານເຊື່ອວ່າອັນນີ້ແມ່ນຄວາມຈິງແທ້, ຂໍໃຫ້ອະທິຖານກັບພະເຈົ້າຕາມນີ້. ຂ້າແດ່ພະເຢຊູ, ຂ້ານ້ອຍເຊື່ອວ່າພະອົງຊົງເປັນພະເຈົ້າ ແລະ ໄດ້ບັງເກີດມາເປັນມະນຸດຕາຍທີ່ໄມ້ກາງແຂນແທນຜິດບາບຂອງຂ້ານ້ອຍ, ແລະ ບັດນີ້ພະອົງຊົງເປັນຄືນມາອີກຄັ້ງ. ຂໍຊົງສະເດັດມາປະທັບໃນຊີວິດຂອງຂ້ານ້ອຍ ແລະ ຍົກໂທດຜິດບາບຂອງຂ້ານ້ອຍ. ຂໍຊົງປະທານຊີວິດໃໝ່ໃຫ້ແກ່ຂ້ານ້ອຍດ້ວຍໃນເວລານີ້, ເພື່ອວັນໜຶ່ງຂ້ານ້ອຍຈະໄດ້ຢູ່ນຳພະອົງຕະຫຼອດໄປເປັນນິດ. ຂໍຊົງຊ່ອຍໃຫ້ຂ້ານ້ອຍໃຫ້ເຊື່ອຟັງພະອົງ ແລະ ມີຊີວິດຢູ່ເພື່ອພະອົງເປັນລູກ. ອາເມນ. ຈົ່ງອ່ານພະຄຳພີ ແລະ ສົນທະນານຳພະຜູ້ເປັນເຈົ້າທຸກວັນ. ໂຢຣັນ. ວັນຄືນພະຊົນເທື່ອທຳອິດ. ເລື່ອງໜຶ່ງຈາກພະຄຳຂອງພະເຈົ້າ, ພະຄຳພີທີ່ສາມາດພົບໄດ້ໃນພະທຳມັດທາຍ ບົດທີ 26 ຫາ 28, ລູກາ ບົດທີ 22 ຫາ 24, ໂຢຮັນ ບົດທີ 13 ຫາ 21. ຄຳສອນຂອງພະອົງໃຫ້ແສງສະຫວ່າງ. ເພງສັນລະເສີນ. ຂຽນໂດຍ ເອັດເວີດ ຮຸກສ໌ ອ່ານໂດຍ ເຄວິນ. ຕິດຕໍ່ www.bibleforchildren.org.